ສະບາຍດີ, ກ່ອນຮັບຊົມຄລິບ ຢ່າລືມຊ່ວຍກົດຕິດຕາມຊ່ອງ ຫຼື ກົດ Subscribe ເພື່ອເປັນກຳລັງໃຈໃນການທຳຄລິບໃໝ່ຕໍ່ໄປ. ຂໍຂອບໃຈ. ສະບາຍດີ ສະບາຍດີ, ມື້ນີ້ຈະມາແນະນຳແອັບການຕັດຕໍ່ວິດີໂອເນາະ. ສ່ວນຫຼາຍຫຼາຍໆຄົນກໍຈະຮູ້ກັບແອັບ CapCut ເນາະ. ແຕ່ກ່ອນກໍຈະມີ InShot ແລ້ວກະ KineMaster ເນາະ. ແຕ່ວ່າປັດຈຸບັນນີ້ ທາງໂຊຊຽວທັງຫຼາຍເນາະ ກໍຈະຕ້ອງການໂພສວິດີໂອລົງຫຼາຍເນາະ. ແລ້ວກະແພລດຟອມຕ່າງໆ ເພິ່ນກໍຈະໄດ້ສ້າງແອັບຕັດຕໍ່ວິດີໂອເປັນຂອງຕົວເອງເນາະ. ເຊັ່ນວ່າ ແອັບຂອງ YouTube ເນາະ, YouTube ເພິ່ນກໍຈະມາສ້າງເປັນ YT Create ເນາະ. YT Create ນີ້ໝາຍເຖິງ YouTube Create ເນາະ. YouTube Create ມັນກໍຈະສ້າງຂຶ້ນມາເນາະ. ອັນນີ້ເຮົາຕັດໃຫ້ເບິ່ງເນາະ. ອັນນີ້ເປັນການຕັດໃຫ້ເບິ່ງເບື້ອງຕົ້ນ ທີ່ເຮົາໄດ້ສ້າງຂຶ້ນມາ ກໍປະມານນີ້ແຫຼະເນາະ. ມັນກໍມີຄື ຢາກຄືກັນກັບ TikTok ເນາະ, ມັນກໍຈະມີທຸກຢ່າງທີ່ນີ້. ເຮົາກໍສາມາດແຊກຮູບພາບເນາະ ເຂົ້າມາຄືກັນເນາະ. ກໍມາຕັດຕໍ່ຫຍັງຕ່າງໆ ຕາມນີ້ເນາະ. ແລ້ວກໍສາມາດຊອກສຽງໄດ້ເນາະ, ສຽງ ເອຟເຟັກ ເພງ ຫຼືຊິເອົາມາຈາກອັນນັ້ນເຮົາກໍໄດ້ເນາະ, ແອັດເຂົ້າມາ. ອັນນີ້ເປັນສະດວກຫຼາຍເນາະ. ປັດຈຸບັນນີ້ຍັງທົດລອງໃຊ້ເນາະ, ທົດລອງໃຊ້. ມັນຈະມີຢູ່ບາງປະເທດມັນຍັງໃຊ້ບໍ່ໄດ້ເນາະ, ຍັງບໍ່ທັນມີໃຫ້ດາວໂຫຼດເນາະ. ແລ້ວກໍຈະພາກສຽງເອົາເອງກໍໄດ້ເນາະ, ມັນກໍມີພາກສຽງ ຫຼືຊິໃຊ້ຄຳບັນຍາຍຫຍັງຕ່າງໆ, ອັດຕາສ່ວນຂອງຮູບພາບ ຈະເອົາຂະໜາດດ້ານທາງໃດເນາະ. ມັນກໍຈະມີໃຫ້ຫຼາກຫຼາຍເນາະ. ອັນນີ້ແມ່ນແອັບ Create ຫຼືວ່າເຮົາຢາກເອົາຮູບເຂົ້າມາໃໝ່ເນາະ ທີ່ເອົາມາໄວ້ໃສ່ທາງເທິງແບບນີ້ເນາະ, ແບບນີ້ ແບບນີ້ ແບບເອົາຮູບໂຕນີ້ມາໃສ່ທາງເທິງ. ເຮົາກໍຕ້ອງເອົາວາງທັບນີ້ເນາະ, ວາງທັບຢູ່ນີ້ເນາະ, ວາງທັບ. ແລ້ວກໍຖ້າເຮົາຢາກແຍກ ກະແຍກເປັນຫຼາຍໆສ່ວນເພື່ອຕັດອອກກໍໄດ້ເນາະ, ໃສ່ຟິວເຕີ ໃສ່ເອຟເຟັກຫຍັງຕ່າງໆ ແລ້ວກໍປ່ຽນສາກ ໃສ່ຄວາມໄວ ເພີ່ມລະດັບສຽງ ປັບປຸງສຽງໃຫ້ມັນສຽງ ມັນຈະຕັດສຽງລົບກວນໃຫ້ເອງເນາະ, ມັນຈະດັດສຽງໃຫ້ເອງ. ສະດວກສະບາຍເນາະ ແອັບນີ້ກະ ຫຼັງຈາກເຮົາຕັດຕໍ່ແລ້ວປຶບເນາະ ມັນກໍຈະມີລູກສອນຢູ່ທີ່ນີ້ ຫຼືບາງອັນກໍຈະຢູ່ເຄິ່ງກາງເນາະ, ຕິກເພື່ອສົ່ງອອກ ສົ່ງອອກໄປໃນແພລດຟອມຕ່າງໆເນາະ. ຖ້າສົ່ງອອກໂດຍຕົງ ມັນຈະໄປຫາ YouTube ເລີຍເນາະ, ສົ່ງອອກປຶບ ມັນຈະໂຫຼດວິດີໂອຂຶ້ນມາກ່ອນ, ຫຼັງຈາກນັ້ນມັນກໍຈະໄປຫານັ້ນເນາະ, ມັນຈະໂຫຼດຈັ່ງຊີ້ໄປຈົນຮອດ 100 ເປີເຊັນ. ໂຕນີ້ມັນຂຶ້ນກັບຄວາມໄວຂອງອິນເຕີເນັດເນາະ, ມັນຈະໂຫຼດຂຶ້ນໄປ ແລ້ວກໍຈະມີອະທິບາຍກ່ຽວກັບເຄັດລັບການເພີ່ມເພງ ແລະ ເອຟເຟັກສຽງຟຣີ, ມັນກໍຈະມີຄຳແນະນຳ ແລ້ວກໍເຄັດລັບການບັນຍາຍວິດີໂອດ້ວຍສຽງ, ມັນກໍຈະມີແນະນຳເຄັດລັບ ສິ່ງກັບວິດີໂອ ຫຼື ສຽງອີ່ຫຍັງຕ່າງໆ ມັນກໍຈະມີປະມານນີ້ເນາະ. ຫຼັງຈາກເຮົາລໍໃຫ້ໂຕນີ້ໄດ້ 100 ເປີເຊັນປຶບ ເຮົາກໍຈະສົ່ງໄປຫາ YouTube ໂດຍຕົງເນາະ. ຖ້າເຮົາຢາກເອົາລົງໃນອັນນັ້ນ ກໍຕ້ອງແຊໄປທີ່ Facebook ຫຼືວ່າແຊໄປອີ່ຫຍັງຕ່າງໆໄດ້ເນາະ. ສະດວກສະບາຍ ສຳລັບແອັບການຕັດຕໍ່ຂອງຢູທູບເນາະ. ອັນນີ້ຫຼາຍໆປະເທດຍັງບໍ່ທັນໃຫ້ດາວໂຫຼດໃຊ້ເນາະ, ແຕ່ວ່າເຮົາຢູ່ທີ່ປະເທດອອສເຕຣເລຍກໍພໍດີສະດວກສະບາຍເນາະ, ສາມາດນຳໃຊ້ໄດ້ ແລະກໍນຳໃຊ້ແອັບນີ້ເຮັດຄລິບລົງຢູທູບຫຼາຍໆຄລິບເນາະ, ກໍຖືວ່າສະດວກສະບາຍ ແລ້ວມັນບໍ່ມີລາຍນ້ຳເນາະ. ບໍ່ຄືແຄັບຄັດ ແຄັບຄັດແຕ່ກ່ອນເຂົານິຍົມຕ້ອງຊື້ ແລ້ວຈັ່ງບໍ່ມີລາຍນ້ຳ, ແຕ່ວ່າດຽວນີ້ທາງແຊັດຈີພີທີໄດ້ຊື້ໄປແລ້ວ ມັນກໍເລີຍມີລາຍນ້ຳເນາະ. ຄັນຜູ້ໃດບໍ່ຢາກມີລາຍນ້ຳຕ້ອງຊື້ ລາຄາຄ່ອນຂ້າງສູງເນາະ. ຖ້າເຮົາອັບໂຫຼດຕອນນີ້ປຶບ ມັນຈະໄປຫາຢູທູບເລີຍ. ຖ້າເຮົາຢາກເອົາໄປແພລດຟອມອື່ນໆ ເຮົາກໍຕ້ອງໄປທີ່ແບ່ງປັນເນາະ. ສົມມຸດເຮົາຈະອັບໂຫຼດປຶບ ມັນຈະໄປທີ່ຢູທູບເລີຍນີ້ ແລ້ວກໍຂຽນຊື່ ແລ້ວກໍຕໍ່ໄປ ແລ້ວກໍອັບໂຫຼດໄດ້ທັນທີເນາະ. ອັນນີ້ເປັນການສາທິດກ່ຽວກັບແອັບຢູທູບຄຣີເອດເນາະ ສະດວກ. ແລ້ວຕໍ່ມາກໍຍັງມີແອັບອີດິດ ອີດິດນີ້ມັນເປັນຂອງໄອຈີເນາະ, ເປັນຂອງໄອຈີ ເປັນຂອງອິນສະຕາແກຣມ ຫຼືວ່າເປັນຂອງເຟສບຸກນັ້ນເອງເນາະ. ແລ້ວຄລິບວິດີໂອໜ້າເນາະ ຈະມາແນະນຳກ່ຽວກັບແອັບອີດິດ ເປັນຂອງເຟສບຸກເນາະ ໂຕນີ້ເນາະ. ກໍສະດວກຄືກັນເນາະ ໂຕນີ້ເນາະ ສະດວກຫຼາຍເນາະ. ກໍຢາກຄືກັນກັບອັນຕິກຕັອກເນາະ. ລາຍລະອຽດຄລິບໜ້າຈະມາແນະນຳເນາະ. ສຳລັບຄລິບນີ້ ມາແນະນຳກ່ຽວກັບຢູທູບຄຣີເອດ ທີ່ສ້າງວິດີໂອແລ້ວເອົາລົງຢູທູບ ແລະ ແຊໄປຫາແພລດຟອມອື່ນໆໄດ້ສະດວກສະບາຍຍິ່ງຂຶ້ນເນາະ ໂດຍທີ່ວ່າບໍ່ມີລາຍນ້ຳເນາະ. ແຕ່ກ່ອນກໍໃຊ້ແຄັບຄັດ ແຄັບຄັດນີ້ກໍມີລາຍນ້ຳແລ້ວ ມັນຍາກເນາະ. ອິນຊອດກໍໃຊ້ມາແລ້ວ ແຕ່ກ່ອນ ຄາຍມາສເຕີກໍໃຊ້ມາແລ້ວ ແລ້ວກໍຍັງແອັບອື່ນໆຫຼາຍແອັບເນາະ. ແຕ່ວ່າອັນນີ້ກໍຊິເອົາແອັບທີ່ໃຊ້ເປັນປະຈຳ ແລ້ວກໍສະດວກ ບໍ່ຕິດໂລໂກ້ເນາະ ມາແນະນຳເນາະ. ເປັນຕົ້ນກໍແມ່ນມື້ນີ້ກໍຢູທູບຄຣີເອດ ຫຼືວ່າວາຍທີຄຣີເອດເນາະ ເປັນແອັບທຳວິດີໂອຂອງບໍລິສັດກູເກີນເນາະ ເປັນຂອງຢູທູບນັ້ນເອງເນາະ. ສະນັ້ນຜູ້ໃດຕິດຕາມຮັບຊົມມາເທົ່ານີ້ ຫຼືສົນໃຈຢາກໄດ້ຂໍ້ມູນເພີ່ມເຕີມ ຫຼືຢາກໃຫ້ຕັດຕໍ່ຄລິບສອນລົງ ກະໄປຂຽນຄອມເມັນເນາະ ຫຼືວ່າໄປຂຽນຢູ່ໃນ ອະທິບາຍຢູ່ລຸ່ມເນາະ ເພື່ອເຮົາຈະໄດ້ຮູ້ວ່າຕ້ອງການຫຍັງເນາະ. ມາວັນນີ້ກະຂໍຢຸດພຽງເທົ່ານີ້ເນາະ. ຂໍຂອບໃຈທີ່ຕິດຕາມຮັບຊົມ. ຢ່າລືມກົດຊັບສະໄຄຣບ໌ ຫຼືກົດຕິດຕາມຊ່ອງເຮົາດ້ວຍເນາະ. ຂໍຂອບໃຈ. ສະບາຍດີ, ກ່ອນຮັບຊົມຄລິບວິດີໂອນີ້ ຢ່າລືມກົດຕິດຕາມຊ່ອງ ຫຼື ກົດຊັບສະໄຄຣບ໌ໃຫ້ແດ່ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໄປ. ຂໍຂອບໃຈ.